ຕ້ອງເປັນຜູ້ໃຫຍ່ກວ່າ ແລ້ວກໍເປັນຜູ້ນຳກວ່າ ແລ້ວກໍຊັບພອດໄດ້ທຸກທາງ. ມີລູກຕິດ ລູກສອງ ລູກສາມ ນ້ອງກໍຊິໂອເຄບໍ່? ໂອເຄ. ແບບວ່າອາຍຸເພິ່ນນີ້ ນ້ອງໄດ້ຈຳກັດໄວ້ຢູ່ບໍ່? ບໍ່ໄດ້ຈຳກັດ ຖ້າວ່າເພິ່ນເຂົ້າມາດ້ວຍຄວາມຈິງໃຈ ແລ້ວກະຮັກຈິງກະໂອເຄ. ຂໍແຄ່ວ່າດູແລກັນໄດ້ກະພໍ. ໂດຍ 50-60 ເດ້ຊະນ້ອງຫຼ້າ? ກະໂອເຄ. ໂດຍທຸກຄົນ ເປີດພາບມາໃນມື້ນີ້ກະຢູ່ກັບຜູ້ສາວໂສດໜ້າໃໝ່ເນາະ ບາຊິລັດ. ໂດຍ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ກໍຄືມາເຈີກັນມື້ນີ້ເປັນມື້ແລກເນາະ. ໂດຍ. ໂດຍ ແນະນຳຊື່ແດ່ນ້ອງຫຼ້າ. ຊື່ນ້ອງດາເດີ ຢູ່ບ້ານຫີນໃຕ້ ເມືອງອຸທຸມພອນ ແຂວງສະຫວັນນະເຂດ. ໂອ້. ແນະນຳຄົບສູດທຸກຄົນ. ອາຍຸເທົ່າໃດແລ້ວ? ອາຍຸປີນີ້ 22. ອາຍຸ 22 ປີ. ຖືວ່າເປັນແຊບເປັນສາວແລ້ວທຸກຄົນເນາະ. ອາຍຸ 22 ປີນີ້ ທີ່ຜ່ານມານີ້ເຄີຍມີຄອບຄົວແລ້ວ? ບໍ່ເຄີຍມີຄອບຄົວ. ຜູ້ບ່າວໄດ້ເຄີຍໂອ້ລົມບໍ່ນ້ອງຫຼ້າ? ເຄີຍ ແຕ່ວ່າເລີກກັນໄປດົນແລ້ວ. ໄປຢູ່ເປັນໂສດມາດົນປານໃດແລ້ວນີ້? ປະມານ 4 ປີໄດ້. ວ້າ ຄອງໂສດດົນເລີຍເນາະ. ເອີ ຄືວ່າຄອງໂສດມາດົນແທ້? ຍັງບໍ່ເຈີຄົນທີ່ແມ່ນ. ຍັງບໍ່ເຈີຄົນທີ່ແມ່ນ ຍັງບໍ່ເຈີຄົນທີ່ແມ່ນ ຄົນທີ່ໃຊ່ ແລະ ຄົນທີ່ແມ່ນສຳລັບນ້ອງນີ້ຕ້ອງເປັນຄົນແນວໃດ? ຕ້ອງເປັນຜູ້ໃຫຍ່ກວ່າ ແລ້ວກໍເປັນຜູ້ນຳກວ່າ ແລ້ວກໍຊັບພອດໄດ້ທຸກທາງ. ໄດ້ຜູ້ທີ່ເພິ່ນເຂົ້າໃຈ ແລ້ວກະແບບ ເອົາ ເວົ້າງ່າຍໆ ກໍຢາກໄດ້ເປັນຜູ້ໃຫຍ່ກວ່າ ສຳລັບນ້ອງນະ ໄດ້ເປັນຜູ້ໃຫຍ່ກວ່າ. ໂດຍ ໂດຍ. ເປັນຜູ້ນຳກວ່າ. ຄືນ້ອງນີ້ອາຍຸ 22 ປີເນາະ. ໂດຍ. ຖ້າວ່າຢາກໄດ້ແຟນ ຊິເອົາອາຍຸຫຼາຍປານໃດ? ກະຢາກໄດ້ເປັນຜູ້ໃຫຍ່ກວ່ານັ້ນແຫຼະ ກະປະມານ 40 ຂຶ້ນໄປຊະ. ສັກ 40 ຂຶ້ນໄປແມ່ນບໍ່? ແມ່ນ. ຢາກໄດ້ຜູ້ໃຫຍ່. ໂດຍ ໂດຍ ແຕ່ວ່າໃນກໍລະນີອາຍຸປະມານນີ້ ເພິ່ນອາດຈະເຄີຍມີປະສົບການເນາະ ຫຼືວ່າ ແມ່ນ ເຄີຍມີລູກມີເມຍມານີ້ ນ້ອງກໍຊິຮັບໄດ້ບໍ່? ຮັບໄດ້ ມັກຄົນທີ່ມີປະສົບການ. ເປັນແນວໃດຄືມັກຄົນມີປະສົບການ? ແບບວ່າຢາກ ແບບເພິ່ນມີປະສົບການ ເວລາເພິ່ນກໍຈະສອນເຮົາຮຽນຮູ້. ເພິ່ນປະສົບການຫຼາຍກວ່າເຮົາຫັ້ນນະ ເພິ່ນກໍຈະເປັນຜູ້ນຳຫຼາຍກວ່າເຮົາ. ແນ່ນອນເນາະ. ໂດຍ ຍິ່ງມີປະສົບການຫຼາຍແຮ່ງມັກບໍ່? ແມ່ນ. ໂອ້ ຖ້າວ່າເພິ່ນມີລູກຕິດ ລູກສອງ ລູກສາມ ນ້ອງກໍຊິໂອເຄບໍ່? ໂອເຄ. ແບບວ່າອາຍຸເພິ່ນນີ້ ນ້ອງໄດ້ຈຳກັດໄວ້ຢູ່ບໍ່? ບໍ່ໄດ້ຈຳກັດ ຖ້າວ່າເພິ່ນເຂົ້າມາດ້ວຍຄວາມຈິງໃຈ ແລ້ວກະຮັກຈິງກະໂອເຄ. ຂໍແຄ່ວ່າດູແລກັນໄດ້ກະພໍ. ໂດຍ 50-60 ເດ້ຊະນ້ອງຫຼ້າ? ກະໂອເຄ. ໂອ້ ນ້ອງບໍ່ຕິວ່າເພິ່ນຊິເຖົ້າເກີນໄປບໍ່ນ້ອງ? ບໍ່ ຂໍແຄ່ວ່າເພິ່ນຈິງໃຈກະພໍ. ເນັ້ນຄວາມຈິງໃຈເນາະ. ໂດຍ. ໜ້າຕາຂອງເພິ່ນເດ້ນ້ອງຫຼ້າ? ບໍ່ກ່ຽວເດ້. ຂໍແຄ່ເພິ່ນແບບຮັກແທ້ ແລ້ວກະຈິງໃຈ ແລ້ວກະເປັນຜູ້ໃຫຍ່ກະພໍແລ້ວ. ເວົ້າລວມໆມານີ້ຄືຢາກເຈີຄົນທີ່ວ່າຮັກແທ້ເນາະ. ແມ່ນ. ຄົນຈິງໃຈ ມີຄວາມເປັນຜູ້ນຳ. ແມ່ນ. ເປັນຜູ້ໃຫຍ່ ແລ້ວກະຄອຍຊັບພອດເຮົາເນາະ. ແມ່ນ. ແລະໃນກໍລະນີທີ່ວ່ານ້ອງອາຍຸ 22 ປີ ມາເປີດໃຈຫາຊູ້ຫາແຟນນີ້ຈັ່ງໃດ? ແບບສະຫຼະໂສດນີ້ນະ ຕ້ອງອາຍຸຈັກປີ ຫຼືວ່າພ້ອມເລີຍບໍ່? ສະຫຼະໂສດຕັ້ງແຕ່ ໝາຍເຖິງວ່າຈັ່ງໃດ? ທີ່ພ້ອມສະຫຼະໂສດຫັ້ນນະ. ອໍ ພ້ອມເລີຍບໍ່ ຫຼືວ່າຕ້ອງອາຍຸ 23 24 25 ໄປຈັ່ງຊີ້ນະ? ກະພ້ອມຢູ່ ແຕ່ວ່າຖ້າວ່າເຂົ້າມາແບບຈິງໃຈເລີຍ ກະພ້ອມສະຫຼະໂສດເລີຍ. ໂອ້. ແຕ່ວ່າຖ້າເຂົ້າມາບໍ່ໄດ້ຈິງໃຈ ກະຍັງຊິຢູ່ແບບນີ້ໄປ. ຂໍໃຫ້ເຈີຄົນທີ່ແບບແມ່ນແທ້ໆ ເຖິງຈະສະຫຼະໂສດ. ກະວ່າເຮົາລົມກັນແລ້ວເນາະ ນ້ອງໝັ້ນໃຈ ເອີ ຜູ້ຊາຍຄົນນີ້ແຫຼະ ແຕ່ວ່າເຮົານີ້ຊິຝາກຊີວິດກັບເພິ່ນໄດ້ເນາະ. ແມ່ນ. ຖ້າວ່າເພິ່ນຊິມາໝັ້ນມາຂໍ ຫຼືພ້ອມສະຫຼະໂສດ ເຮົາກະຍິນດີເນາະ. ແມ່ນ. ຕ້ອງເບິ່ງຄົນທີ່ຊິເຂົ້າມາເນາະ ວ່າເພິ່ນມີນິໄສໃຈຄໍແບບໃດ ເຂົ້າມາຫາເຮົານີ້ດ້ວຍຄວາມຈິງໃຈບໍ່ເນາະ. ຄືນ້ອງກໍໄດ້ເຮັດໄຮ່ເຮັດນາບໍ່ນ້ອງຫຼ້າ? ເຮືອນນ້ອງບໍ່ໄດ້ເຮັດ ມີແຕ່ວ່າເພິ່ນຊື້ເຂົ້າກິນ ໄຮ່ນາຕາກ້າພໍ່ແມ່ຂາຍຕັ້ງແຕ່ຍັງນ້ອຍ. ຖືວ່າໄຮ່ນານີ້ບໍ່ມີແລ້ວເນາະ. ບໍ່ມີ ເພິ່ນຂາຍໄປແລ້ວ. ໂອ້. ຫາເງິນຊື້ເຂົ້າ. ແມ່ນ. ໃນສ່ວນຫາເງິນຊື້ເຂົ້າຢູ່ໃດ ຫານຳກັນບໍ່ ຫຼືວ່າມີຄົນຫາຢູ່? ພໍ່ແມ່ຫາ ແລ້ວກໍນ້ອງຫານຳ ຂາຍຄຣີມແຕ່ລະມື້ ກໍບາງເທື່ອກໍໄປດຳນາຮັບຈ້າງ ດຳນາຮັບຈ້າງ. ຂາຍຄຣີມນີ້ນ້ອງຂາຍເຄື່ອງອອນລາຍບໍ່? ບໍ່ ເອົານຳໝູ່ມາຊື່ໆ. ແລ້ວພໍ່ແມ່ເພິ່ນປະກອບອາຊີບຫຍັງນ້ອງລະ? ຊາວໄຮ່ຊາວນາ. ເພິ່ນກໍດຳນາຮັບຈ້າງແຕ່ລະມື້ຊ່ວງນີ້ກະ. ໂອ້ ຖ້າຂ້າມຊ່ວງວິດຍາມໄຮ່ຍາມນາເດ້ຊະ? ເພິ່ນກະໄປຫາຂາຍເຄື່ອງຕາມຕະຫຼາດ ແຕ່ບາງທີກະບໍ່ໄດ້ໄປ ເພາະວ່າເພິ່ນກະເຖົ້າແກ່ແລ້ວ ເພາະວ່າແມ່ກະເກືອບ 50 ປາຍແລ້ວ ພໍ່ກະເກືອບຊິ 60 ແລ້ວ. ໂອ້ ກະຖືວ່າອາຍຸເພິ່ນນີ້ກະຫຼາຍແລ້ວເນາະ. ແມ່ນ. ແລະນ້ອງເອງນີ້ນະ ມີອ້າຍນ້ອງຈັກຄົນ? ມີອ້າຍນ້ອງຫ້າຄົນ ເອື້ອຍຜູ້ໜຶ່ງ ອ້າຍຜູ້ໜຶ່ງ ແລ້ວກະນ້ອງສອງຄົນ. ໂອ້ ນ້ອງນີ້ ເປັນລູກຜູ້ທີສາມ? ແມ່ນ ລູກສາວທີສາມ. ນ້ອງມີນ້ອງຊາຍສອງຄົນ. ມີເອື້ອຍຜູ້ໜຶ່ງ ແລ້ວກະນ້ອງຜູ້ໜຶ່ງ. ໂດຍ. ອ້າຍຫຼືເອື້ອຍນ້ອງເພິ່ນໄດ້ສ້າງຄອບຄົວໄປແລ້ວ? ຍັງບໍ່ມີໃຜສ້າງຄອບຄົວເລີຍ. ຖືວ່າປັດຈຸບັນນີ້ຍັງຢູ່ນຳກັນຢູ່? ມີແຕ່ເອື້ອຍຂຶ້ນໄປເຮັດງານຢູ່ວຽງຈັນ ສ່ວນນ້ອງກໍຢູ່ບ້ານ. ອ້າຍກໍຢູ່ວຽງຈັນ. ໂດຍ. ຖ້າເກີດມື້ໃດມື້ໜຶ່ງນ້ອງສະຫຼະໂສດນີ້ຈັ່ງໃດ ໄປຢູ່ນຳສາມີໄດ້ບໍ່? ໄປຢູ່ໄດ້. ຢູ່ໃກ້ກໍໄດ້ບໍ່? ແມ່ນ ຢູ່ໃກ້ກໍໄດ້ ຢູ່ໃກ້ກໍໄດ້ ແລ້ວແຕ່ເພິ່ນສະດວກ. ກັບແລ້ວຂຶ້ນຢູ່ກັບວ່າເນື້ອຄູ່ເຮົາຊິເປັນຄົນທາງໃດເນາະ. ແມ່ນ. ໃນກໍລະນີທີ່ການນ້ອງເບິ່ງໃຈກັບເພິ່ນນີ້ ຊິເບິ່ງກັນດົນບໍ່? ກະບໍ່ດົນ ຖ້າເພິ່ນແບບ ເຮົາຕ້ອງສຶກສາໃນຄຳເວົ້າຂອງເພິ່ນນະ ສຶກສາເບິ່ງ ຖ້າວ່າແບບໄປໄດ້ດີ ຄຳເວົ້າແບບຄຸຍກັນແລ້ວແບບຮູ້ສຶກດີ ກະໜ້າຈະບໍ່ດົນ ແຕ່ຖ້າເວົ້າແລ້ວແບບບໍ່ຮູ້ສຶກດີ ກະໜ້າຈະເບິ່ງໄປເລື້ອຍໆ ປະມານ ໄປເລື້ອຍໆເນາະ. ເບິ່ງຈາກຄຳເວົ້າຄຳຈາ ການກະທຳເນາະ. ແມ່ນ. ນ້ອງເຄີຍລົມຢູ່ບໍ່ ຜູ້ບ່າວອາຍຸ 50-60 ນີ້? ຍັງບໍ່ເຄີຍ. ຍັງບໍ່ເຄີຍລົມເນາະ. ແຕ່ຖ້າວ່າລົມກັນແລ້ວ ນ້ອງຊິເອົາເພິ່ນເຮັດສາມີໄດ້ບໍ່ນ້ອງລະ? ໄດ້. ໂອ້ ຖືວ່າບໍ່ຕິເນາະ. ບໍ່ຕິ. ໂດຍ. ເຄີຍໄປເຮັດວຽກເຮັດງານຢູ່ຝັ່ງໄທບໍ່? ເຄີຍໄປຕັ້ງແຕ່ອາຍຸ 18. ໂອ້ ແລ້ວກໍເພິ່ງ 2 ປີ 3 ປີແລ້ວໄດ້ໄປ. ກັບໄປຢູ່ໄທ. ບໍ່ຄິດຊິໄປອີກບໍ່? ຍັງບໍ່ມີເປົ້າໝາຍເລີຍ. ເງິນຄຳນີ້ແຫຼະ ເຮັດບັດເຮັດເບີ ບໍ່ມີເງິນ. ໂອ້ ບັດກໍບໍ່ມີ. ແມ່ນ ບັດກໍບໍ່ມີ. ແລ້ວນ້ອງລົງໃນຊ່ວງກ່ອນໄປແນວໃດ? ໄປແບບເພິ່ນໄປຫັ້ນແຫຼະ ໄປແບບຜິດເພິ່ນນັ້ນແຫຼະ. ມາກໍເສຍເງິນຫຼາຍ. ເພາະວ່າໃນຊ່ວງນັ້ນກໍມີຂ່າວຫຼາຍເນາະ ທີ່ວ່າ ແມ່ນ ລັກລອບເຂົ້າ ວ່າງ່າຍໆກັນເນາະ. ແມ່ນ ມາແບບ ມາກັບເພິ່ນ ແບບເພິ່ນພາມາ. ໂອ້ ກໍເສຍເງິນໃຫ້ເພິ່ນ. ຂໍເພິ່ນມາຕອນ ໂດຍ ແຕ່ວ່າຕອນນີ້ຍັງບໍ່ໄດ້ວາງແຜນວ່າຢາກໄປໄທເນາະ. ໂດຍ. ໂອ້ ຖ້າວ່າມີແຟນຢູ່ຝັ່ງໄທເດ້ ເພິ່ນໃຫ້ໄປຢ້ຽມໄປຢາມແບບນີ້ນະ? ຖ້າວ່າເພິ່ນໃຫ້ໄປຢ້ຽມໄປຢາມ ຖ້າວ່າເພິ່ນເຮັດບັດເຮັດເບີໃຫ້ກໍໄປ. ຫຼືວ່າເພິ່ນຊິມາຢາມກ່ອນບໍ່ ມາຫາຢູ່ມຸກກໍໄປຫາເພິ່ນໄດ້. ໂອ້ ຈັ່ງໃດກໍໄດ້. ແບບເອົາແຕ່ຄວາມສະດວກເນາະ. ແມ່ນ ທັງສອງຝ່າຍ. ໂດຍ ແຕ່ວ່ານ້ອງບໍ່ມີສະເປັກຕາຍໂຕບໍ່ນ້ອງລະ? ບໍ່ມີ. ຄຸຍແລ້ວສະບາຍໃຈກໍໂອເຄ. ໂອ້ ນ້ອງກໍຜູ້ຈົບຜູ້ງາມເນາະ ບໍ່ວາຍໂສດ ແບບໄປໃສມາໃສແບບນີ້ນະ ຜູ້ບ່າວນີ້ຊ່ວງຊິຈີບຫຼາຍແທ້. ບໍ່ຄ່ອຍສົນໃຈ. ຈະເປັນລຸ້ນດຽວກັນ ຫຼືວ່າລຸ້ນນ້ອງກະເຂົ້າມາຈີບຢູ່ ແຕ່ກະບໍ່ຄ່ອຍສົນໃຈ ເພາະວ່າມັກເພິ່ນເປັນຜູ້ໃຫຍ່ກວ່າ. ເປົ້າໝາຍຄືຄົນທີ່ມີອາຍຸຫຼາຍກວ່າ. ແມ່ນ. ໂດຍ ກໍເລີຍວ່າເປັນໂສດມາຈົນເຖິງທຸກມື້ນີ້. ໂດຍ. ໃນການໂອ້ລົມກັນນີ້ ນ້ອງມີເວລາຢູ່ບໍ່? ວ່າງຕະຫຼອດເລີຍ. ໂອ້. ຊ່ວງນີ້ກໍວິດຍາມດຳນາແລ້ວ. ກໍວ່າງຕອບຕະຫຼອດ. ຖືວ່າໂອ້ລົມໄດ້ເນາະ. ໂດຍ. ຖ້າວ່າໃນການທີ່ແບບວ່າເພິ່ນຈະໂທມາໂອ້ມາລົມເພື່ອແບບມັນຊັດເຈນນີ້ນະນ້ອງຫຼ້າ ນ້ອງກໍຊິຮັບສາຍເພິ່ນຢູ່ບໍ່? ໂທໄດ້ປົກກະຕິ. ຮັບສາຍໄດ້ປົກກະຕິເລີຍ. ຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ໂດຍ ຄືນ້ອງນີ້ອາຍຸ 22 ປີເນາະ. ແມ່ນ. ໃນການໄປຫຼິ້ນໄປທ່ຽວແບບນີ້ນະ ມັກຢູ່ບໍ່ນ້ອງຫຼ້າ? ຖ້າເປັນແບບໄປຫຼິ້ນແບບກາງຄ່ຳກາງຄືນກໍບໍ່ຄ່ອຍເດ້. ແຕ່ຖ້າໄປທ່ຽວແບບ ພວກນ້ຳຕົງນ້ຳຕົກບໍ່ ບໍ່ຢາກໄປທ່ຽວນັ້ນມັກຢູ່ ແຕ່ວ່າເປັນພວກຮ້ານລົງຮ້ານເຫຼົ້າກໍບໍ່ມັກ ເພາະວ່າບ້ານເຮົາກໍຢູ່ເຂດນອກແດ່ ຊິໄປກໍຍາກລຳບາກ. ໂດຍ. ຫຼືວ່າໃນການທ່ຽວນີ້ ກໍຈະໄປ ມີໂອກາດໄດ້ໄປຢູ່ບໍ່? ດົນໆເທື່ອໜຶ່ງ ດົນໆ ບາງທີກໍອາດຈະບໍ່ໄດ້ໄປເລີຍ ເພາະວ່າມາຢູ່ບ້ານເຮົານີ້ກໍເຂດຊົນນະບົດ ກໍອອກໄປຍາກ. ໂດຍ. ແລ້ວຄືທຸກມື້ນີ້ນ້ອງກໍຍັງບໍ່ໄດ້ເຮັດງານເນາະ? ແມ່ນ. ແບບເງິນໃຊ້ແຕ່ລະມື້ນີ້ຊະ ມາຈັ່ງໃດ? ກໍຂາຍ ເອົາເຄື່ອງ ເອົາຄຣີມມານຳໝູ່ແດ່ ແລ້ວກໍບາງມື້ກໍບໍ່ມີ. ແລ້ວເອົາຄຣີມມານຳໝູ່ນີ້ ເອົາໄປຂາຍຕໍ່ຊີ້ບໍ່? ແມ່ນ ເອົາໄປສົ່ງໃຫ້ເຂົາຕໍ່. ໂອ້. ເຮັດຈັກມື້ສົ່ງຕໍ່ຊື່ໆ. ກຳໄລແນວໃດ? ໄປກັບໜຶ່ງຕໍ່ 10,000 ກີບ. ໂອ້ ກັບໜຶ່ງຕໍ່ 10,000 ກີບ. ໂອ້ ມື້ໜຶ່ງນີ້ຈັກກັບນ້ອງຂາຍ? ສອງສາມກັບ. ບໍ່? ແລ້ວແຕ່ ຕາມລູກຄ້າເນາະ. ເອີ ແລ້ວແຕ່ໝູ່ສະໜິດ ເພິ່ນມາເອົານຳຊື່ໆ. ໂອ້. ເຮົາບໍ່ແມ່ນຄົນດັງເດ້ ເຮົາກໍບໍ່ມີລູກຄ້າ. ແຕ່ວ່ານ້ອງນີ້ມັກຢູ່ບໍ່ໃນການຄ້າຂາຍອອນລາຍນີ້? ແມ່ນ ມັກ. ໂອ້. ມັກໃນການຄ້າຂາຍ ແລ້ວກໍແບບຢາກມີແບບຮ້ານຂາຍເຄື່ອງນ້ອຍໆ. ອັນນີ້ຄື ແຄ່ເປັນແຄ່ຄວາມຝັນ ຄວາມຝັນເລັກໆນ້ອຍໆເນາະ. ແມ່ນ. ທີ່ຢາກສ້າງຕັ້ງ ໂອ້ ແຕ່ວ່າຍັງບໍ່ມີໂອກາດເທື່ອເນາະ. ແມ່ນ. ຢາກມີຮ້ານຄ້າເປັນຂອງຕົວເອງ. ແມ່ນ ນ້ອຍໆກໍໄດ້. ເອີ ພໍໃຫ້ແບບບໍ່ມີຫຍັງ ພໍໄດ້ມີແນວເຮັດໄປແຕ່ລະມື້ຫັ້ນນະ ເຮົາບໍ່ມີການສຶກສາຈັ່ງຊີ້ນະ ເຮົາກໍຢາກມີແບບທຸລະກິດນ້ອຍໆເປັນຂອງຕົວເອງ. ຢ່າງນ້ອຍກໍບໍ່ຕ້ອງນັ່ງແບບຖ້າແຕ່ເພິ່ນ ສົມມຸດວ່າມີແຟນກໍບໍ່ຕ້ອງນັ່ງແຕ່ຖ້າຂໍແຟນ. ໂອ້. ກໍເຮັດເອງຫາເອງນຳແບບນີ້ນະ. ຄວາມຄິດເລັກໆນ້ອຍໆ. ໂດຍ ກໍຖືວ່າ ຖ້າວ່າມີຊູ້ມີແຟນນີ້ ຢ່າງໜ້ອຍເຮົາກໍມີລາຍໄດ້ເຂົ້າແຕ່ລະມື້ເນາະ. ແມ່ນ. ເອີ ບໍ່ຈຳເປັນຕ້ອງວ່າຖ້າແຕ່ເພິ່ນ ແມ່ນ ດູແລເຮົາເນາະ. ແມ່ນ. ເອີ ອັນນີ້ຄືສິ່ງທີ່ວ່ານ້ອງຄິດໄວ້ເນາະ ແຕ່ວ່າປັດຈຸບັນນີ້ກໍຄືຍັງບໍ່ທັນໄດ້ເຮັດຫຍັງເນາະ. ແມ່ນ. ຍັງເປັນໂສດຢູ່ ຍັງຫາແຟນຢູ່. ແມ່ນ. ແຕ່ແບບວ່າຄືວ່າເພິ່ນຢູ່ໄກແບບນີ້ນ້ອງຫຼ້າ ໃນການທີ່ວ່າໂອ້ລົມກັນເນາະ ຫຼືວ່າໄປມາຫາສູ່ກັນແບບນີ້ນະ ເພິ່ນບໍ່ສະດວກມາ ນ້ອງກໍສະດວກໄປແມ່ນບໍ່? ແມ່ນ. ໄດ້ເບິດ. ຖືວ່າບໍ່ມີບັນຫາເນາະໃນເລື່ອງນີ້. ແມ່ນ. ເອີ ຄຸຍຜູ້ບ່າວລຸ້ນໃຫຍ່ນີ້ເພິ່ນຊິໃຈຮ້ອນເດ້ນ້ອງຫຼ້າເອີຍ ບໍ່ຢາກເບິ່ງໃຈກັນດົນ. ໃຈຮ້ອນ ຢາກມາສູ່ຂໍໄວ. ບໍ່ໄດ້ໃຈຮ້ອນແບບວ່າໃຈຮ້າຍໃຈຫຍັງດອກ. ແມ່ນ. ໃຈຮ້ອນແບບວ່າ ແບບຄຸຍກັນປະມານອາທິດໜຶ່ງ ເດືອນສອງເດືອນນີ້ ເພິ່ນກໍຢາກມາຮ້ອງມາຂໍແລ້ວເດ້. ຖ້າວ່າເພິ່ນໂອເຄກະ ນ້ອງກໍໂອເຄ. ໂອ້ ໂດຍ ຖືວ່າໃນການໂອ້ລົມກັນນີ້ ບໍ່ຈຳກັດວ່າເທົ່ານັ້ນເດືອນເທົ່ານີ້ເດືອນເນາະ. ແມ່ນ. ມີແຕ່ວ່າຄົນສອງຄົນໂອ້ລົມກັນແລ້ວຖືກໃຈກັນເນາະ ຮູ້ສຶກວ່າຕ່າງຝ່າຍຕ່າງຮັບກັນໄດ້ເນາະ. ແມ່ນ. ມາຮ້ອງມາຂໍກໍເອົາບໍ່ນ້ອງຫຼ້າ? ໂດຍ ເອົາ. ໂອ້ ເອົາແທ້ບໍ່? ເອົາແທ້. ໃນເລື່ອງການມີສາມີ ຫຼືວ່າມີຄູ່ຄອງເນາະ ທາງແມ່ເພິ່ນໄດ້ເວົ້າມາຢູ່ບໍ່ວ່າ ເອີ ຖ້າວ່າຢາກໄດ້ສາມີ ຫຼືວ່າຢ່າງນີ້ ຄ່າດອງເທົ່ານັ້ນເທົ່ານີ້ນະ? ເພິ່ນຍັງບໍ່ເຄີຍເວົ້າເລີຍ ເພິ່ນມີແຕ່ແບບວ່າ ຄັນລູກມັກ ລູກຮັກແບບໃດ ລູກມັກແບບໃດ ໃຫ້ລູກເອົາ. ຄັນວ່າເພິ່ນສະດວກມາກໍໃຫ້ເພິ່ນມາຫາເຮືອນຮອດຊານ ຫຼືວ່າລູກໄປຫາເພິ່ນກໍໄດ້ ແຕ່ແມ່ເພິ່ນຍັງບໍ່ເຄີຍເອີ່ຍອອກມາ ແຕ່ວ່າລູກມັກແບບໃດ ພໍ່ກັບແມ່ກໍມັກນຳແບບນັ້ນ ເພິ່ນວ່າ. ຢູ່ກັບລູກເລືອກເນາະ. ແມ່ນ ຂຶ້ນຢູ່ກັບລູກເລືອກເອງ ເພິ່ນວ່າ. ເພິ່ນກໍຄືຊິຢາກໄດ້ລູກເຂີຍແລ້ວເນາະ. ແມ່ນ ເພິ່ນກໍອາຍຸຫຼາຍແລ້ວ ເພິ່ນກໍຢາກອຸ້ມລູກອຸ້ມຫຼານແລ້ວ. ເອີ ບໍ່ວ່າຊິເປັນທັງອ້າຍທັງເອື້ອຍນີ້ ເພິ່ນກໍຍັງບໍ່ທັນສ້າງຄອບຄົວເນາະ. ບໍ່ມີເລີຍ. ໂດຍ. ແຕ່ຄືນ້ອງແບບສາມາດເອົາກ່ອນອ້າຍເອື້ອຍແບບໄດ້ແມ່ນບໍ່? ເອົາໄດ້. ຖືວ່າບໍ່ມີບັນຫາຫຍັງເນາະ. ແມ່ນ. ເອົາກ່ອນອ້າຍກ່ອນເອື້ອຍໄດ້ທຸກຄົນເດ້ ມັກຮັກກະຕິດຕໍ່ມາໂອ້ລົມກັນເນາະນ້ອງຫຼ້າເນາະ. ໂດຍ. ຄືທາງນ້ອງກໍພ້ອມຄຸຍຢູ່ແລ້ວເນາະ. ຄຸຍ ພ້ອມຄົບ ພ້ອມສະຫຼະໂສດນະທຸກຄົນເນາະ. ທາງແມ່ເພິ່ນກໍຖ້າອຸ້ມຫຼານ ຢາກອຸ້ມລູກອຸ້ມຫຼານແລ້ວເນາະ ຍິ່ງເພິ່ນກໍຫຼາຍແລ້ວ. ຢາກໄດ້ລູກເຂີຍແລ້ວລະທຸກຄົນເດ້. ເອີ ແລ້ວຄືແບບວ່າຊ່ວງນີ້ເນາະນ້ອງຫຼ້າ ມີແຕ່ວ່າຂາຍຄຣີມຢ່າງດຽວບໍ່? ບໍ່ໄດ້ມີລາຍໄດ້ຢ່າງອື່ນບໍ່? ບໍ່ມີລາຍໄດ້ຢ່າງອື່ນ. ໂອ້. ບາງທີບໍ່ໄດ້ຂາຍຄຣີມກໍບໍ່ມີ. ແລ້ວແບບຄືຄ່າໃຊ້ຈ່າຍແຕ່ລະມື້ເດ້ນ້ອງຫຼ້າ ນ້ອງໃຊ້ຈ່າຍເບິດຫຼາຍປານໃດນີ້? ກະແລ້ວແຕ່ ເພາະວ່າພໍ່ແມ່ກະຊື້ເຂົ້າກິນ ຖ້ານ້ອງຫາມາໄດ້ກະຊື້ເຂົ້າ. ເອີ ຊື້ເຂົ້າແລ້ວກະໃຊ້ຈ່າຍໃນຄອບຄົວແຫຼະ ຊື້ແນວຢູ່ແນວກິນ. ໂອ້ ແລ້ວແຕ່ແຕ່ລະມື້ແບບຕ້ອງຊື້ຫຍັງແດ່. ຖືວ່າບໍ່ເທົ່າກັນເນາະ. ແມ່ນ. ບາງມື້ເບິດໜ້ອຍເບິດຫຼາຍ. ແມ່ນ. ເທົ່າທີ່ເຮົາຫາໄດ້ແມ່ນບໍ່? ແມ່ນ. ໂອ້ ແບບຂອງໃຊ້ສ່ວນໂຕແບບນີ້ນ້ອງຫຼ້າໄດ້ຊື້ຢູ່ບໍ່? ຊື້. ເອີ ແລ້ວກະເລືອກຊື້ແຕ່ສິ່ງທີ່ຈຳເປັນ. ໂອ້ ສິ່ງທີ່ວ່າເຮົາແບບຈຳເປັນຕ້ອງໃຊ້ອະດີເນາະ. ຖືວ່າມື້ນີ້ກໍມາເປີດໃຈຄັ້ງແລກເນາະ ໃນການທີ່ວ່າສ້າງຄອບຄົວນີ້ກໍມີຄວາມພ້ອມຢູ່ ຖ້າວ່າເພິ່ນນີ້ມີຄວາມຈິງໃຈຕໍ່ເຮົາເນາະ. ໂດຍ. ທຸກຄົນເນາະ ກໍມີແຕ່ວ່າຜູ້ໃດສົນສົນໃຈຢາກສ້າງຢາກສາກັບນ້ອງຫຍັງກໍ ດາ ນ້ອງດາເນາະ. ເຂົ້າມາໂອ້ລົມມາຈີບມາສຶກສາເບິ່ງກ່ອນກັນໄດ້ເນາະ. ເບິ່ງກັນໄປ ຖ້າວ່າພ້ອມພຽງກັນກະຈັ່ງຕົກລົງກັນເນາະ. ໂດຍ. ມື້ນີ້ກໍຖືວ່າຊິຂໍໂອກາດສ່ຳນີ້ແຫຼະ. ໂດຍ. ມື້ໜ້າມື້ໃດຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ. ໂດຍ ໂອເຄ ສະບາຍດີ. ສະບາຍດີນ້ອງຫຼ້າ.